ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍມາພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍຖືວ່າມາຮອດວັນສຸດທ້າຍເນາະ ສຳລັບທຣິບທ່ອງທ່ຽວພາກອີສານເໜືອ ແລະ ຕອນນີ້ເຮົາກໍເດີນທາງມາຮອດຈັງຫວັດມຸກດາຫານ ແລະ ກໍໄດ້ພາທີມງານເນາະ ບໍລິສັດພາສາໂກລາວເຮົາເຂົ້າມາທ່ອງທ່ຽວວັດປ່າມະໂນດົມ ແລະ ກ່ອນທີ່ເຮົາຈະມາເຖິງຈຸດນີ້ໄດ້ ກໍຕ້ອງມີຜູ້ນຳພາເນາະ, ເຊິ່ງວ່າມື້ນີ້ເຮົາກໍໄດ້ໃຫ້ກຽດເນາະ ສຳພາດໂດຍທ່ານຮອງປະທານບໍລິສັດ ເຊິ່ງເພິ່ນເປັນຜູ້ນຳພາເນາະ ສະມາຊິກພາສາໂກລາວມາທ່ຽວຄັ້ງນີ້ ແລະ ກໍຊິຖາມຄວາມຮູ້ສຶກເນາະ ທີ່ວ່າໄດ້ນຳພາສະມາຊິກຂອງບໍລິສັດເຮົານຳທ່ຽວມື້ນີ້ເນາະ ມີຄວາມຮູ້ສຶກ ແລະ ກໍແນວໃດເນາະອາຈານ? ສະບາຍດີອາຈານ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ ເພັດສະຫວຽງ ປະເດີດພັດເນາະ, ໃນນາມຄະນະບໍລິສັດ ກໍຄືຮອງປະທານບໍລິສັດເນາະ. ເຊິ່ງວ່າໃນມື້ນີ້ເນາະ ເຮົາກໍເປັນມື້ທີສາມເນາະ ທີ່ເຮົາເດີນທາງມາໃນການພາທີມງານເນາະ ທຣິບທ່ຽວເນາະ ພາສາໂກລາວເນາະ, ເຊິ່ງວ່າກໍໄດ້ເດີນທາງມາເປັນມື້ສຸດທ້າຍເນາະອາຈານເນາະ. ເຈົ້າ ເຈົ້າ. ແຕ່ວ່າໃນມື້ນີ້ກໍເປັນມື້ສຸດທ້າຍທີ່ເຮົາໄດ້ພາກັນເດີນມາຈຸດນີ້ວ່າຊະເນາະ, ໃນທຣິບທີ່ເຮົາພາມີກິດຈະກຳຕ່າງໆທີ່ເກີດຂຶ້ນເນາະ, ເຊິ່ງເປັນແນວທາງຂອງບໍລິສັດທີ່ເຮົາຈະພາໃຫ້ມັນເກີດຂຶ້ນໃນປັດຈຸບັນ ໃນອະນາຄົດຈະເປັນລັກສະນະຊີ້ອາຈານເນາະ. ເຈົ້າ ອາຈານຢາກຖາມເພີ່ມເຕີມເນາະ ສຳລັບການມາທ່ຽວຄັ້ງນີ້ ປະມານ 20 ກວ່າຊີວິດເນາະ. ເຈົ້າ ແມ່ນ ແລະ ຫຼາຍທ່ານກໍເປັນ ມີແຕ່ຕົວແທນບໍລິສັດບໍ່ ຫຼືວ່າມີລູກຄ້ານຳມາທ່ຽວ? ທີ່ຈິງເນາະ ມັນເປັນທີ່ມາຂອງມັນເປັນຄູ່ຮ່ວມທຸລະກິດກໍແມ່ນເນາະ. ຄູ່ຮ່ວມທຸລະກິດ. ແລ້ວກໍເປັນຕົວແທນລາຍໃຫຍ່ຂອງບໍລິສັດເຮົາເນາະ. ເຈົ້າ. ເຊິ່ງເພິ່ນໄດ້ເຂົ້າໃຈເລື່ອງເນື້ອໃນຂອງຕົວສິນຄ້າແລ້ວ ແລ້ວກໍໃນການກະຈາຍຕົວຕະຫຼາດຕ່າງໆ ເພິ່ນກໍເຂົ້າໃຈແລ້ວ ຈຶ່ງວ່າພາກັນມາຮ່ວມກິດຈະກຳນຳບໍລິສັດພາສາໂກລາວເຮົາຈັ່ງຊີ້. ອໍ ສົມມຸດວ່າເນາະອາຈານ ແບບວ່າປະຊາຊົນທີ່ວ່າຄົນທົ່ວໄປເນາະ ທີ່ເຫັນ ຖ້າບໍ່ແມ່ນຄູ່ຄ້າ ຢາກວ່າຊື້ປຸ໋ຍເອົາມາໃຊ້ຈັ່ງຊີ້ ຢາກມາທ່ຽວກໍສາມາດມາຮ່ວມທຸລະກິດ ມາທ່ຽວໄດ້ບໍ່? ອໍ ທີ່ຈິງເນາະ ເອົາງ່າຍໆເນາະ ຢູ່ພາສາໂກລາວເຮົານະ ມາເຫັນໃນກິດຈະກຳຕ່າງໆ ວ່າແຕ່ຢູ່ວ່າຊະເນາະ ຖ້າເຫັນໃນຮູບແບບຂອງບໍລິສັດເຮົາ ມັນງ່າຍໆເນາະ. ເຈົ້າ. ຊິເປັນນັກທຸລະກິດບໍ່ ຊິເປັນຄູ່ຄ້າບໍ່ ຫຼືວ່າຊິເປັນຜູ້ ເອີ້ນວ່າຜູ້ຊົມໃຊ້ຕ່າງໆຈັ່ງຊີ້ນະ. ໂອ້. ຊື້ໄປນຳໃຊ້ປັດຈຸບັນໃນຄອບຄົວເຮືອນຊານເຮົາ ແຕ່ວ່າເຮົາສາມາດເປີດກວ້າງດ້ານທຸລະກິດ ຄືເປີດໂພງໃນການເຫັນ ເອີ້ນວ່າໂອກາດຕ່າງໆຂອງບໍລິສັດເຮົາໃນຈຸດນີ້ວ່າຊະ. ຖືວ່າຊື້ປຸ໋ຍເອົາໄປເຮັດທຸລະກິດບໍ່ ຫຼືວ່າເອົາໄປນຳໃຊ້ກຳພືດຜັກເຮົາຕ່າງໆ ກໍສາມາດທີ່ຈະມາທ່ຽວໄດ້ເນາະ. ແມ່ນ. ເຈົ້າ ອາຈານເນາະ ຊ່ວງທ້າຍໆນີ້ ຢາກໃຫ້ອາຈານຝາກເນາະ ແຜນກ່ຽວກັບການທ່ອງທ່ຽວເພີ່ມເຕີມເນາະ ເພາະວ່າເຮົາມາກ່ຽວກັບທ່ຽວໂດຍສະເພາະເນາະ ແຜນໃນຕໍ່ໜ້າຂອງບໍລິສັດເຮົາຊິມີການທ່ອງທ່ຽວແນວໃດອາຈານ? ອໍ ເນາະ ກໍຄືປັດຈຸບັນເນາະ ກໍຄືແຜນຂອງບໍລິສັດພາສາໂກລາວເຮົານີ້ເນາະ ເຊິ່ງມີປະທານ ພົງໄຊ ປີຊາເນາະ ເຊິ່ງເພິ່ນເປັນຄະນະບໍລິຫານສູງສຸດຂອງບໍລິສັດພາສາໂກນີ້ເນາະ ກໍຄືເພິ່ນໄດ້ມີແຜນເນາະ ກໍຄືເຮົາໄດ້ມີການຂັບເຄື່ອນເນາະ ແຕ່ລະໄຕມາດຂອງປະຈຳປີເຮົາເນາະ. ເຈົ້າ. ເຊິ່ງວ່າລອບນີ້ເປັນລອບສຸດທ້າຍຂອງປີເຮົາ ຂອງປີ ວ່າຊະເນາະ ແລ້ວກະ 2016 ນີ້ເຮົາມີແຜນທ່ຽວຫຼາຍເນາະ ບໍ່ວ່າຊິເປັນທາງພັດທະຍາເນາະ ທ່ຽວພັດທະຍາ ທ່ຽວຊຽງລາຍບໍ່ຊີ້ເນາະ ຫຼືວ່າອີສານເໜືອ ອີສານໃຕ້ເນາະ ແລ້ວກະຄືຕ່າງປະເທດກະຄືຫວຽດນາມບໍ່ເນາະ ແລ້ວກະມີຍີ່ປຸ່ນແຜນເນາະ ໂອ້ ແລ້ວກະມີຮົງກົງອີກເນາະ. ຫຼາຍໆຈຸດເນາະ. ແມ່ນໆ. ຕາມທີ່ຂ້າພະເຈົ້າໄດ້ຍິນເນາະ ວ່າໄປທ່ຽວບາງຈຸດອາດໄດ້ຂີ່ຍົນໄປນຳບໍ່ອາຈານ? ໂອ້ຍ ແມ່ນໆເນາະ ຂີ່ເຄື່ອງບິນ ກໍຄືລອບນີ້ເນາະ ທີ່ເພິ່ນມີໂປອອກມາເນາະ ອອກມາແລ້ວຄືນຳໃຊ້ປຸ໋ຍເຮົາບໍ່ໄດ້ຫຼາຍ ປະມານການນຳໃຊ້ປົກກະຕິເຮົານີ້ 6 ຕັນເນາະ ກໍສາມາດເຂົ້າຮ່ວມກິດຈະກຳຂີ່ເຄື່ອງບິນເນາະ ໄປທ່ຽວຊຽງລາຍຈັ່ງຊີ້ນະ. ທ່ຽວຟຣີເລີຍເນາະ. ທ່ຽວຟຣີເລີຍເນາະ ໃນກິດຈະກຳທີ່ວ່າປຸ໋ຍ ບໍ່ວ່າຈະເປັນຕົວເຮົາຊື້ເອງກໍໄດ້ເນາະ ກຸ່ມຊື້ແບບວ່າຜູ້ທີ່ຊື້ 5 ສອບ 6 ສອບ 7 ສອບ ຫຼືວ່າຕັນ 2 ຕັນ ລວມກັນເຖິງ 6 ຕັນ ກະຜູ້ທີ່ຮ່ວມກິດຈະກຳເຮົາຖືວ່າໄປໄດ້ແບບຟຣີເລີຍ ບໍ່ມີໃຊ້ຄ່າໃຊ້ຈ່າຍໃດ ໂອ້ ກິນຢາກໄດ້ເລີຍ. ແບບວ່າຊື້ປຸ໋ຍມາໃຊ້ກໍຖືວ່າ ແມ່ນ ບໍລິສັດເຮົາໃຫ້ ເອີ້ນວ່າການໃຫ້ຄືນກຳໄລສູ່ລູກຄ້າເນາະ. ແມ່ນແຫຼະ. ໂອເຄເນາະ ຊ່ວງທ້າຍຢາກໃຫ້ອາຈານຝາກຕື່ມອີກເນາະ ສຳລັບຜູ້ໃດຢາກມາທ່ຽວ ຫຼືວ່າຢາກມາເຮັດທຸລະກິດນຳບໍລິສັດປຸ໋ຍເກົ່າກະເສດນານູ ຫຼືວ່າບໍລິສັດພາສາໂກລາວເຮົາອາຈານ. ເນາະ ຊັ້ນກ່ອນຈະເຂົ້າຕົວສຸດທ້າຍຂອງເຮົາເນາະ ກໍຄືຂ້າພະເຈົ້າຂໍຊິເກີ່ນເລື່ອງກິດຈະກຳເລັກນ້ອຍທີ່ເຮົາໄດ້ເຄື່ອນໄຫວມາເນາະ ໃນ 3 ວັນນີ້ເນາະ ກໍຄືເປັນແຜນໃນແນວທາງຂອງບໍລິສັດເຮົາຈິງໆເນາະ ແລ້ວກໍຄືເອົາງ່າຍຊະ ໃນກິດຈະກຳເຮົານີ້ເນາະ ເຮົາກໍຊິມີການຂັບເຄື່ອນໄປຕະຫຼອດໃນຮູບແບບນີ້ເນາະ ຊິເປັນການຊື້ສິນຄ້າຕົວປຸ໋ຍເນາະ ຊິເປັນຈຸດຈ້ຳເລັກໆນ້ອຍໆຫຍັງກໍລວມກັນເປັນ ແລ້ວກໍສາມາດຂຶ້ນແຜນຮ່ວມກັບບໍລິສັດ ແລ້ວກໍໄປທ່ຽວແຕ່ລະຈຸດແຕ່ບ່ອນ ແຜນຂອງບໍລິສັດມີຊັດເຈນແລ້ວເນາະ ແຕ່ວ່າແຜນຂອງຜູ້ປະກອບການ ຫຼື ຜູ້ຊົມໃຊ້ຫັ້ນ ຖ້າມີຮ່ວມກໍແຮ່ງເປັນການດີ ເພາະທ່ານຈະໄດ້ໄປຟຣີຕະຫຼອດປີ ແລະ ຕະຫຼອດຊາດເລີຍ ຈັ່ງຊັ້ນຊີ້ເນາະ. ແລ້ວເຮົາຈະມີກິດຈະກຳ 2026 ນີ້ຖືວ່າເຕັມທີ່ເລີຍເນາະ. ເຕັມທີ່ເລີຍເນາະ. ເຕັມທີ່ເລີຍ ກໍຄື 2 ເດືອນ 3 ເດືອນ 2 ເດືອນ 3 ເດືອນ ມີຊ້ອນ ຊ້ອນ ຊ້ອນໂປເຂົ້າໄປເລີຍຊີ້ເນາະ. ຊິເປັນອີສານເໜືອບໍ່ ອີສານໃຕ້ບໍ່ ຫຼືວ່າຊຽງລາຍບໍ່ຊີ້ເນາະ ຫຼືວ່າຕ່າງປະເທດຕ່າງໆເຮົາ ຖືວ່າມີຫຼາຍເນາະ ມີຫຼາຍ. ແລ້ວກະສຸດທ້າຍເນາະ ກະຄືຝາກເນາະ ບັນດາຜູ້ປະກອບການ ຫຼືວ່າຜູ້ຊົມໃຊ້ຕົວສິນຄ້າເນາະ ຖ້າວ່າເຫັນໂອກາດນີ້ເນາະ ທີ່ທາງເຮົາໄດ້ພາກັນຮ່ວມກິດຈະກຳຕ່າງໆເກີດຂຶ້ນນີ້ເນາະ ຖ້າເຫັນໂອກາດເນາະ ກະສາມາດເຂົ້າມາປຶກສາເນາະ ບັນດາສະມາຊິກບໍ່ ຫຼືວ່າເປັນຜູ້ນຳເນາະ ຫຼືວ່າເປັນຜູ້ໃກ້ຊິດຂອງທ່ານທີ່ເຫັນແລ້ວ ຖືວ່າມີໂອກາດເນາະ ເຂົ້າມາສອບຖາມເພິ່ນວ່າໄປຈັ່ງໃດ ຮູບແບບໃດ ການໃຊ້ຈ່າຍຈັ່ງໃດເນາະ ໄປຟຣີແນວໃດເນາະ ເຮົາຈະເຫັນກິດຈະກຳຫຼາກຫຼາຍແບບນີ້ເນາະ. ຕ້ອງເຂົ້າມາບໍລິສັດເນາະ ເທິງບໍລິສັດ ເທິງເຫັນຄົນອາດຈະເປັນຜູ້ນຳບ້ານໃກ້ເຮືອນຄຽງຂອງທ່ານ ອາດຈະມີ ເພາະວ່າເຮົາມີ ເອີ້ນວ່ານັກທຸລະກິດທີ່ເປັນຕົວແທນເຮົາແຕ່ລະໝູ່ບ້ານຢູ່ແລ້ວ ຫຼາຍແຫ່ງເນາະ ໂອ້ ຫຼາຍແຫ່ງເນາະ. ແລ້ວກະເຂົ້າມາໄປສອບຖາມເພິ່ນເນາະວ່າ ສາມາດໄປໄດ້ງ່າຍແບບໃດ ຫຼືວ່າໃຊ້ທຶນຈັ່ງໃດ ໃຊ້ເງິນຈັ່ງໃດເນາະ. ໂຕນີ້ເຮົາກະເອົາຕົວເອງເຂົ້າມາເປັນທຸລະກິດຮ່ວມ ຄູ່ທຸລະກິດວ່າຊະ ຄູ່ຮ່ວມທຸລະກິດຂອງບໍລິສັດໄດ້ເລີຍໂຕນີ້ເນາະ. ໃນອະນາຄົດເຮົາຊິພາກັນເຮັດກິດຈະກຳໂຕນີ້ ຄືວ່າຕະຫຼອດໄປເລີຍ ຕະຫຼອດໄປເນາະ ອາຈານເນາະ ຂອງບໍລິສັດພາຣາສະກົວເຮົາເນາະ ລັກສະນະຈັ່ງຊັ້ນ. ສົມມຸດວ່າມີຜູ້ຊົມເນາະ ຢາກເຂົ້າມາບໍລິສັດເນາະ ແລ້ວກໍຊ່ອງທາງຕິດຕໍ່ເນາະ ສຳນັກງານເຮົາຕັ້ງຢູ່ໃສອາຈານ? ທີ່ຈິງເນາະ ສຳນັກງານຂອງເຮົາເນາະ ຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເນາະ ເປັນສຳນັກງານໃຫຍ່ຂອງ ສປປ ລາວເຮົາເນາະ ທີ່ວ່ານຳຕົວສິນຄ້າກໍຄືຕົວປຸ໋ຍເນາະ ທີ່ວ່າເຮັດການຕະຫຼາດໂດຍຕົງໃນທົ່ວປະເທດ ໃນ ສປປ ລາວເຮົາເນາະ ເປັນເຈົ້າໃຫຍ່ ແລະ ໃຫຍ່ທີ່ສຸດຂອງປະເທດວ່າຊະເນາະ ແລ້ວກໍຂັບເຄື່ອນທົ່ວ ບໍ່ວ່າແຕ່ປະເທດເຮົາເນາະ ປະເທດ ມັນມີສາມສີ່ປະເທດທີ່ເຮົາໄດ້ເຮັດທຸລະກິດຮ່ວມກັນປັດຈຸບັນນີ້ ແລ້ວກໍມີການຂັບເຄື່ອນຕົວສິນຄ້າໄດ້ທົ່ວເຖິງວ່າຊະ ໃນຈຸດໆນີ້ວ່າຊະເນາະ ຫຼືວ່າທ່ານໃດທີ່ເອີ້ນວ່າໃນຂົງເຂດໃກ້ໆເນາະ ເຂົ້າໄປທີ່ສຳນັກງານເຮົາກໍໄດ້ເລີຍເນາະ ເພາະວ່າໃນຂົງເຂດໃກ້ໆຫັ້ນ ເຮົາກໍຈະມີພະນັກງານຕ້ອນຮັບ ແລ້ວກໍມີ ຄືວ່າສະມາຊິກທີ່ເພິ່ນຮູ້ຈັກແນວທາງຕ່າງໆ ເພິ່ນຊິໃຫ້ຄຳປຶກສາໄດ້ແບບຊັດເຈນເນາະ ທຸກຂະບວນການເລີຍຂອງບໍລິສັດພາຣາສະກົວລາວຂອງເຮົາເນາະ. ໂອເຄ ມາຮອດນີ້ກໍຂອບໃຈຫຼາຍໆ ອາຈານ ທີ່ວ່າໃຫ້ກຽດມາຮັບສຳພາດອາຈານ ຂອບໃຈຫຼາຍໆ.